ໂອ້ ຂະໜາດນີ້ເລີຍບໍ່? ໂດຍ. ເພື່ອຊິຮອດນີ້ ລົດບືດນີ້ບໍ່ໄດ້ເວົ້າອີກເນາະ. ທາງນີ້ຍາມມັນຂຶ້ນພູອະ ໂຕຂຶ້ນພູຕົວນັ້ນກໍຍາກ. ຂຶ້ນພູນີ້ແຮງກວ່ານີ້ແມ່ນບໍ່? ໂດຍ ຊ່ຳນີ້ຄືກັນ ຂຶ້ນພູຈົນວ່າຂຶ້ນບໍ່ໄດ້ແຫຼະ ເສັ້ນທາງມັນຍາກ. ທາງຄົນລົມ ໂຫດ ໂຫດ ພີ່ນ້ອງເອີຍເນາະ ມັນກວ່າພູ ໂອ້ ມັນກໍລົມມາຢືນອີກ ເອົາຂີ່ລົດ. ຖືວ່າອັນນີ້ຖ່າຍອັນໝ່ອງດີສຸດບໍ່ນີ້ນະ? ໂດຍ. ເອົາ ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ ມາພົບພໍ້ກັນກັບເຮົາເນາະ ຢູ່ທີ່ບ້ານນ້ອງມາຍ ພີ່ນ້ອງເອີຍເນາະ. ສະບາຍດີ. ໂດຍເນາະ ຂໍອະນຸຍາດເດີ. ໂດຍ. ໂອ້ ແຕ່ງໂຕງາມແທ້ມື້ນີ້. ບໍ່ໄດ້ແຕ່ງໂຕ. ຮະ? ບໍ່. ບໍ່ໄດ້ແຕ່ງບໍ່ນີ້ນະ? ໂດຍ. ທຳມະດາ. ໂດຍ ເມືອແຕ່ນະມັດສະການ. ໂອ້ ໄປລວມມາບໍ່? ໂດຍ. ພໍ່ກັບແມ່ໄດ້ມາຢູ່ບໍ່ຊະ ຫຼືວ່າຈັ່ງໃດ? ເຂົາໄປຮ່ວມ ຈັກໜ້ອຍເຂົາກໍເລີກຄືກັນ. ອອກໄປຮ່ວມຄືກັນ. ໂດຍ ເຮົາ 7 ໂມງເຮົາເລີກແລ້ວ. ອໍ ມື້ນີ້ກໍຄືບໍ່ໄດ້ເຮັດວຽກ? ບໍ່ໄດ້ເຮັດວຽກ ມື້ອື່ນອີກຊິໄປ. ຮູດໄດ້ຫຼາຍແລ້ວບໍ່? ໄດ້ແຕ່ຫ້າເປົາ. ຫ້າເປົາແລ້ວ. ໂດຍ. ກໍຕົກຕະຫຼອດ ຮູດບໍ່ໄດ້ເຂົ້າ ເນາະ ຕົກຄູ່ມື້ເລີຍເນາະ. ໂດຍ. ຝົນບໍ່ໄດ້ຢຸດ. ຮູດລຳບາກເນາະ ຝົນຕົກແບບນີ້ເນາະ. ໂດຍ ທາງເສັ້ນທາງໄປກໍຍາກ. ຢາກໄປກໍບໍ່ໄດ້ໄປ ຊຸມຂ້ອຍກໍໄດ້ ຫົນທາງມັນສຸດໂຫດເລີຍ ນ້ອງມາຍວ່າເນາະ. ໂດຍ ຊັ້ນເຮົາວ່າຊິເກັ່ງຍັງໄປບໍ່ໄດ້. ເຮົາໄປແຕ່ມື້ນັ້ນ ໂອ້ ມັນຍາກ. ພໍ່ກັບແມ່ມາແບບນີ້ ເຂົາເຈົ້າບໍ່ລັກບໍ່ເຂົ້າປະໄວ້ຢູ່ພຸ້ນ? ບໍ່. ມີໄຮ່ຄົນຫຼາຍບໍ່ຢູ່ຕິດກັນ? ເຮົາສອງ. ມີຢູ່ສອງ. ໂດຍ. ກັບເຂົາເຈົ້າ ຫຼືວ່າຂອງໃຜ? ຂອງຄົນ. ຮະ? ໃນເຈົ້າ ຂອງຄົນອື່ນແດ່ ວ່າເຈ້ນ້ອຍເອງກໍຄືກັນ ວ່າແຕ່ປີກາຍນັ້ນ ສີ່ຄົນເຮັດນຳກັນຢູ່ນັ້ນ. ອໍ ມີຢູ່ສີ່ໄຮ່ສີ່ເຈົ້າບໍ່ ຫຼືວ່າຈັ່ງໃດ? ມີຢູ່ສີ່ເຈົ້າບໍ່? ສົມມຸດວ່າມີຂອງເຈົ້າ ແລະ ຂອງຄົນອື່ນຫັ້ນນະ. ໂດຍ ໂຕນີ້ມີແຕ່ສອງຄົນເຮັດບັດນີ້. ມີຢູ່ສອງເຈົ້າຕອນນີ້ນະ. ໂດຍ. ປີກາຍນີ້ມີຢູ່ສີ່ບໍ່? ໂດຍ. ມັນໄກເນາະ ເຂົາເຈົ້າຈະບໍ່ຢາກໄປເຮັດເນາະ. ມັນໄກ ວ່າເຂົາເຮັດມັນໄກ ກໍວ່າມັນຍາກເສັ້ນທາງ ວ່າເຂົາເສັ້ນທາງນີ້ ເຮົາເສັ້ນທາງ ມັນແຍກເສັ້ນທາງໄປ. ມັນຍາກນີ້ເນາະ. ໂດຍ. ກະວ່າອີກດົນປານໃດຊິແລ້ວ? ປະມານ 2 ອາທິດ. ອີກ 2 ອາທິດ ຄະແນນຝົນບໍ່ຕົກກໍໜ້າຊິແລ້ວໄວຢູ່ດອກເນາະ. ໂດຍ ຖ້າຝົນຕົກກໍມັນບໍ່ໄວດອກ. ມື້ເຊົ້ານີ້ກໍຕົກຢູ່ພີ່ນ້ອງ ແຕ່ວ່າກໍບໍ່ແຮງຫັ້ນນະ ທາງເຊໂປນດອກວ່າ. ຕະຫຼອດທຸກມື້ຕົກບໍ່ໄດ້ຢຸດນະ. ບໍ່? ຢູ່ພຸ້ນກໍຕົກແຮງຄືກັນບໍ່ ຢູ່ພູ? ໂດຍ ນີ້ເສັ້ນທາງໄປ. ໃຊ່ໆໆ ໂອ້ ມື້ນີ້ໄດ້ເບິ່ງ. ເອົາ ຄືມີແຕ່ ເບິ່ງ ມັນລະວ່າຊິໃຫ້ FC ເບິ່ງ. ມັນເສັ້ນທາງມັນກວ້າງນີ້ອີກ ເຮົາວ່ານີ້ເຮົາບໍ່ໄດ້ຂຶ້ນພູ ໂຕນີ້ວ່າໂຕຂຶ້ນພູນັ້ນ ແຕ່ມື້ວານນີ້ທາງຝົນຕົກ ລົງລົມຕະຫຼອດ. ຫົນທາງໄປພີ່ນ້ອງ ມັນກໍ ປໍ ທາງໄປບ່ອນອັນນ້ອງມາຍໄປຮູດເຂົ້າພີ່ນ້ອງເອີຍເນາະ. ໂອ້ ຂະໜາດນີ້ເລີຍບໍ່? ໂດຍ. ເພື່ອຊິຮອດນີ້ ລົດບືດນີ້ບໍ່ໄດ້ເວົ້າອີກເນາະ. ທາງນີ້ຍາມມັນຂຶ້ນພູອະ ໂຕຂຶ້ນພູຕົວນັ້ນກໍຍາກ. ຂຶ້ນພູນີ້ແຮງກວ່ານີ້ແມ່ນບໍ່? ໂດຍ ຊ່ຳນີ້ຄືກັນ ຂຶ້ນພູຈົນວ່າຂຶ້ນບໍ່ໄດ້ແຫຼະ ເສັ້ນທາງມັນຍາກ. ທາງຄົນລົມ ໂຫດ ໂຫດ ພີ່ນ້ອງເອີຍເນາະ ມັນກວ່າພູ ໂອ້ ມັນກໍລົມມາຢືນອີກ ເອົາຂີ່ລົດ. ຖືວ່າອັນນີ້ຖ່າຍອັນໝ່ອງດີສຸດບໍ່ນີ້ນະ? ໂດຍ. ເຮົາບໍ່ໄດ້ຖ່າຍບ່ອນເຮົາຂຶ້ນພູ ຂຶ້ນພູກໍຍາກກວ່ານີ້ອີກ. ແມ່ຕູ້ຢູ່ເຝົ້າເຮືອນເນາະ. ພີ່ນ້ອງເອີຍ ດີຄັກແລ້ວບໍ່ນ້ອງເຈົ້າຊະ? ດີແລ້ວ. ຜູ້ແຂ່ງອັນນະເດ້. ໂດຍ. ຍ່າງໄດ້ປົກກະຕິແລ້ວເນາະ. ໂດຍ ຂອບໃຈທາງຜູ້ໃຫຍ່ໃຈດີ ທາງເບົາຊຽງ. ດີຮຽບຮ້ອຍແລ້ວເນາະ. ໂດຍ ມື້ນັ້ນບໍ່ໄດ້ວ່າທາງເບົາຊຽງບໍ່ໄດ້ມາ ເຮົາກໍບໍ່ຮູ້. ເບົາຊຽງເມືອແລ້ວເມື່ອວານ. ໂດຍ ເຂົາເມືອແລ້ວ. ຮູ້ຢູ່ບໍ່? ຮູ້ແລ້ວ. ບ່າວບຸນກໍເຂົ້າມາເມື່ອວານນີ້. ໂດຍ. ແລ້ວບ່າວເມືອມື້ນີ້. ບໍ່ມີຂອງຝາກໃຫ້ລະບ່າວ. ບໍ່ເປັນຫຍັງ. ແຕ່ມື້ວານນີ້ຝາກໃຫ້ໝາກເຜັດ ທັງໝາກຊຽງ ທັງໜໍ່ໄມ້ເຮົາຝາກ. ແລກໆ ຂ້ອຍວ່າຊິເມືອມື້ອື່ນ ແຕ່ວ່າແບບ ອັນນັ້ນ ອົດຄິດຮອດລູກບໍ່ໄດ້ ກໍເລີຍວ່າເມືອກ່ອນເນາະ ດຽວກັບມາໃໝ່ ປະມານອີກ 3 ຫາ 4 ມື້ພຸ້ນແຫຼະ ຈັ່ງຊິມາ ພີ່ນ້ອງເອີຍເນາະ. ມີຫຍັງກັດຄໍນີ້ຫະ? ມົດບໍ່? ມົດອີ່ຫຼີບໍ່? ມົດແດງນ້ອຍ ຈະພໍຈຶ່ງເຈັບ. ກິນເຂົ້າແລ້ວ? ກິນແລ້ວ. ກິນກັບຕຳບັກຫຸ່ງ. ໃຜຕຳ? ເຮົາຕຳ. ຕຳເອງບໍ່? ໂດຍ. ບໍ່ມີອາຫານກິນ ບໍ່ໄດ້ໄປຫາໜໍ່ໄມ້. ເມື່ອວານນີ້ໝົດເຮົາພາກແລ້ວ. ຮູດນີ້ກໍຄື ພີ່ນ້ອງເນາະ ຮູດເຂົ້ານີ້ມັນກໍຢາກຍາກແດ່ແຫຼະເນາະ ແຕ່ຝົນຕົກໃສ່ແບບນີ້ນະ. ຕັ້ງແຕ່ເຈົ້າມາຢູ່ພີ້ ເຈົ້າກັບຢູ່ພຸ້ນນະ ເປັນຈັ່ງໃດ? ຢູ່ເຮືອນຫຼັງເກົ່ານະ ໄດ້ໄປຢູ່ບໍ່ ຫຼືວ່າບໍ່ໄດ້ໄປລະ? ໄປຢູ່. ໄປຫຼິ້ນ ນ້ອງອອຍບໍ່ຄ່ອຍມາຫຼິ້ນນຳເນາະນີ້ເນາະ? ບໍ່ເຄີຍແລ້ວ. ຖ້າວ່າເຂົາໄດ້ດິນນັ້ນບໍ່ເຄີຍຫຼິ້ນ. ເອົ້າ ຕັ້ງແຕ່ໄດ້ດິນແລ້ວບໍ່ເຄີຍມາຫຼິ້ນນຳກັນບໍ່? ບໍ່ເຄີຍ. ອໍ ຖ້າວ່າທຳງານວ່າເຂົ້າຢູ່ເຮືອນເຂົານັ້ນ ບໍ່ເຄີຍຫຼິ້ນແລ້ວຢູ່ເຮືອນເຮົາ. ແນວນີ້ໃດ? ໂດຍ. ບໍ່ໄດ້ມາຫຼິ້ນ? ບໍ່. ແຕ່ກີ້ກໍມາຫຼິ້ນບ່ອຍຢູ່ບໍ່? ໂດຍ ທາງທຳງານວ່າມາຖ່າຍຄລິບຢູ່ເຮືອນເຮົານີ້ ເຂົາໄປຫຼິ້ນຕະຫຼອດ. ມາສົ່ງນີ້ບໍ່ ທາງເອື້ອຍ ທາງພໍ່ແມ່ເຂົາບໍ່ຮູ້ ເຂົາເຮືອນເຂົາ. ເອື້ອຍກໍບໍ່ໄດ້ມາ? ບໍ່. ແຕ່ກີ້ນ້ອງອັນນັ້ນມາຫຼິ້ນດຸເນາະ. ໂດຍ. ນ້ອງອອຍເນາະ ກັບນ້ອງຫຍັງ ຊື່ອັນເອື້ອຍລາວນະ? ນ້ອງຍອຍ. ນ້ອງຍອຍ. ໂດຍ. ແຕ່ແລກບາງທີເຂົາເຈົ້າອາດຊິມີວົງມີວຽກ ເພາະວ່າອ້າຍກໍບໍ່ໄດ້ໄປຖ່າຍແຕ່ດົນແຫຼະ ບໍ່ໄດ້ໄປຫານ້ອງອອຍແຕ່ດົນແລ້ວໃດ. ມາຊຸດນັ້ນກໍບໍ່ໄດ້ຖ່າຍ ມາຊຸດນີ້ກໍບໍ່ໄດ້ຖ່າຍລາວ. ເຂົາເຈົ້າຮູດເຂົ້າແລ້ວບໍ່ ຫຼືວ່າຈັ່ງໃດ ຫຼືວ່າເຂົາເຈົ້າຍັງບໍ່ໄດ້ຮູດບໍ່? ເຂົາບໍ່ຮູ້ເຮືອນເຂົາ ເຮົາບໍ່ໄດ້ມາຄືກັນ ເພາະວ່າຄົນລະທາງ. ໂດຍ ມື້ກໍເຮົາໄປວ່າບໍ່ມີໃຜຫຼິ້ນ ວ່າຊິເມືອອີກ ເຮົາຫຼິ້ນແຕ່ເຮືອນເອື້ອຍທິດນັ້ນ. ນ້ອງທາຍໄປໃສຊະ? ເຂົາໄປຫຼິ້ນແລ້ວ. ໄປຫຼິ້ນແລ້ວ. ໂດຍ. ເຈົ້າບໍ່ໄດ້ໄປໃສມື້ນີ້ເນາະ ພັກຜ່ອນຢູ່ເຮືອນ? ບໍ່ໄດ້ໄປໃສ ມື້ອື່ນອີກຊິໄປ. ໄປແຕ່ເຊົ້າເລີຍມື້ເນາະ? ໂດຍ ໄປແຕ່ເຊົ້າວ່າ ທັງຍ່າງແດ່ ທັງຂີ່ລົດ ອາປະຢູ່ໃນພູໂຕນັ້ນ ຂຶ້ນບໍ່ໄດ້ ເສັ້ນທາງຢູ່ໄຮ່ມັນຍາກ ວ່າຄົນເກັ່ງຍັງຂຶ້ນບໍ່ໄດ້ ຍາກອີ່ຫຼີ. ກໍຄືແບບເຈົ້າຂີ່ລົດໄປນີ້ ເຈົ້າໄປຮອດໃສ? ຮອດບ່ອນຮູດເຂົ້າເລີຍບໍ່ ຫຼືວ່າຕ້ອງຈອດລົດໄວ້? ຕ້ອງຈອດ ມັນບໍ່ຮອດ ເສັ້ນທາງມັນຍາກອີ່ຫຼີ ທາງພໍ່ເຮົາເກັ່ງຍັງບໍ່ໄດ້ຮອດໄຮ່. ໄປຈອດໄວ້ ໃຜເບິ່ງບາດນີ້ ໄປອັນລົດ? ບໍ່ມີໃຜເອົາດອກ. ຊິລົດຄັນເກົ່າຄັນໃໝ່ກໍບໍ່ມີໃຜເອົາ. ບໍ່ຄ່ອຍມີຄົນຈອດແຖວນັ້ນຕິ? ບໍ່ຄ່ອຍມີຄົນໄປບໍ່? ຄົນໄປ ເຂົາບໍ່ ໄປຢູ່ ແຕ່ວ່າເຂົາບໍ່ລັກຢູ່ແລ້ວ. ໂດຍ. ຄົນອື່ນກໍຄືກັນ ເຂົາບໍ່ໄດ້ ເຂົາຂຶ້ນບໍ່ໄດ້ ເຂົາຈອດບ່ອນນັ້ນໂລດ. ມັນຍາກອີ່ຫຼີເສັ້ນທາງ ຈົນບໍ່ຮູດ ຈັກໜ້ອຍບໍ່ໄດ້ຮູດແລ້ວເຂົ້າ. ມີແຕ່ຝົນຕົກຕະຫຼອດ ຢ່າໃຫ້ຝົນຕົກ. ເດີ ດຽວມັນກໍເບິດແຫຼະ. ໃຫ້ເດືອນນີ້ ຢ່າໃຫ້ຝົນຕົກ ມີແຕ່ແດດ. ມັນເລີ່ມລົ້ມເບິດແລ້ວບໍ່ເຂົ້າເຈົ້າ? ເຂົາຢາກລົ້ມແລ້ວ. ຄັ້ງດຽວເຂົາຍັງບໍ່ໄດ້ສຸກ ຄັ້ງນີ້ເຂົາສຸກໝົດແລ້ວ. ພີ່ນ້ອງເນາະ ເວົ້າເລື່ອງຮູດເຂົ້າຮູດນ້ຳມາແລ້ວກໍເມື່ອຍ ລາວກໍໄດ້ນ້ອງມາຍ ຝົນຕົກກໍເດ້ນ້ອງມາຍເນາະ. ໂດຍ ທາງເສັ້ນທາງມັນຍາກ ທາງນັ້ນແຫຼະເມື່ອຍ. ເສຍດາຍຈັກໜ້ອຍບໍ່ໄດ້ຮູດເຂົ້າແລ້ວ ເສັ້ນທາງມັນຍາກ ມີແຕ່ຝົນຕົກຢ່າງດຽວ ໃຫ້ມັນແດດ ໃຫ້ຂ້ອຍຮູດເຂົ້າມັນໝົດເລີຍ ນັ້ນແຫຼະ ໃຫ້ມັນຝົນຕົກກໍຊ່າງເຂົ້າ. ເສຍດາຍເຂົ້າຈັກໜ້ອຍບໍ່ມີເຂົ້າກິນ. ໂອ້ຍ ດຽວມັນກໍຊາວ ມັນເລີ່ມຊິເບິດແລ້ວ ພາຍຸມາ ມັນ ຊ່ວງນີ້ກໍຄືແບບຕ້ອງອັນນັ້ນແດ່ໜ້ອຍໜຶ່ງເນາະ ຕ້ອງທຳໃຈແດ່ໜ້ອຍໜຶ່ງ ເພາະວ່າຝົນມັນຕົກ ນັບຕັ້ງແຕ່ມື້ນີ້ ຈົນຮອດວັນທີ 21 22 23 ມັນກໍໜ້າຊິເຊົາແລ້ວແຫຼະ ຝົນນະ ເພາະວ່າເບິ່ງໃນກຣາຟິກນະ ຝົນມັນຍັງມີຢູ່. ມື້ນີ້ວັນທີ 19. ວັນທີ 19 20. ມື້ອື່ນວັນທີ 20. 20 21 22 23 ກໍເລີ່ມຊາໄປແລ້ວ ບໍ່ມີດອກບາດນີ້ນະ ໄປຮູດສະບາຍເລີຍບາດນີ້. ໂດຍ. ຂົນມາອີກ ຮູດແລ້ວ ແລ້ວກໍໄດ້ເນາະ. ໂດຍ ຂົນມາອີກ. ເພື່ອຊິມາຮອດບ້ານກໍບໍ່ແມ່ນງ່າຍເນາະ. ໂດຍ ເສັ້ນທາງມັນຍາກ. ລົດໄຖໄປໄດ້ບໍ່? ໂອ້ ລົດໄຖໄປບໍ່ໄດ້ ເສັ້ນທາງມັນບໍ່ໄດ້ກວ້າງ. ລົດໄຖນານີ້ໄດ໋? ໂອ້ ລົດໄຖໄປມັນບໍ່ໄດ້ເດ້ ຂຶ້ນພູມັນສູງເດ້ ພູນີ້. ທາງກໍຍາກ. ບໍ່? ໂດຍ ເບິ່ງ. ຍາກ ຍາກ ຍາກເນາະ ຂະໜາດລົດໄຖຍັງໄປຍາກວ່າຊັ້ນ ລົດຈັກກໍໄປລຳບາກອີກ ນ້ອງມາຍ ພີ່ນ້ອງເນາະ. ໝາກພິກຍັງຍັງຢູ່ຕິຊະນ້ອງ? ຍັງຢູ່ ຢູ່ໄຮ່. ໄຮ່ ບໍ່ເກັບ ບໍ່ເກັບມາຂາຍບໍ່? ແຕ່ມື້ວານນີ້ ມື້ຊືນເຮົາ ບ່ອນເຮົາພາກວ່າມື້ນັ້ນເຮົາໄປຂາຍ ເຮົາໄດ້ 10 ຖົງມື້ນັ້ນ. ຂາຍຖົງເທົ່າໃດ? ຖົງ 10 ພັນ. ໜໍ່ໄມ້ຢາກເບິດແລ້ວເນາະ ຊ່ວງນີ້ເນາະ. ໂດຍ. ເລີ່ມຫາຍາກແລ້ວ. ມືດໄມ້ເລີຍເດ້ນີ້ ຊິຕົກອີກບໍ່ຈັກ ເດີນທາງວ່າຝົນຕົກຮຳຫົວບໍ່ຈັກນີ້ ພີ່ນ້ອງເອີຍ. ໃຫ້ລາວບ່າວເດີນທາງປອດໄພນີ້ເດີ. ໂອເຄ ຂອບໃຈຫຼາຍໆ ມາຮອບໜ້າເຈົ້າອາດຊິຮູດເຂົ້າແລ້ວເນາະ. ຍັງບໍ່ຮູ້ຄືກັນເດ້ ຝົນຕົກບໍ່ໄດ້ ຝົນຕົກກໍຮູດແລ້ວ ເຂົ້າບໍ່ໄດ້ຫຼາຍ. ລາວບ່າວຍັງບໍ່ໄດ້ ເຂົ້າລາວບ່າວຍັງບໍ່ໄດ້ສຸກບໍ່? ກ່ຽວແລ້ວເດ້ ເຂົ້າດໍ ຍັງເຫຼືອເຂົ້າງັນບັດ ເຂົ້າກາງ ກ່ຽວອີກຮອບໜຶ່ງ. ຊ່ວງຈ້າງຄົນກ່ຽວກະຝົນຕົກຮຳຂະໜາດ ເຂົ້າກໍໄດ້ ເຂົ້າຊຸມຂ້ອຍ ກໍຄືກັນກັບຊຸມເຈົ້ານີ້ແຫຼະ ແບບວ່າກ່ຽວປຶບ ມື້ອື່ນມາຝົນຕົກຮຳເລີຍເນາະ. ມັນຍັງບໍ່ເບິດໜ້າຝົນ ມັນໂລດລຳບາກກ່ຽວເຂົ້າ ກະແນມເບິດໜ້າຝົນແຫຼະ ມີຫົວລົມອອກມາແລ້ວ ໂອ້ ມ່ວນແລ້ວເນາະ ຮູດເຂົ້າກໍໄດ້ເນາະ. ໂດຍ ບໍ່ຕ້ອງຢ້ານ. ຍາມໜາວນີ້ຈັກໜ້ອຍກໍໜາວອີກ. ອັນນັ້ນ ຊຸມເຈົ້າໃສ່ກະສອບມ້ຽນແມ່ນບໍ່? ໂດຍ. ໃສ່ກະສອບມ້ຽນກໍຍັງບໍ່ໄດ້ຕາກ ຖ້າຕາກບາດອັນນັ້ນບໍ່? ຖ້າຕາກບາດດຽວບໍ່? ຍັງບໍ່ໄດ້ຕາກເດ້. ມັນບໍ່ມີໃຜບາດແລ້ວ. ເອົາມາຕາກຢູ່ບ້ານພຸ້ນແຫຼະຕິ? ໂດຍ. ເອົາອອກແຕ່ດຽວ. ອ້າວ ພີ່ນ້ອງເອີຍເນາະ ກະປະມານນີ້ແຫຼະເນາະ ແວະວຽນມາຢ້ຽມຢາມຖາມຂ່າວນ້ອງມາຍເພິ່ນ ພີ່ນ້ອງເອີຍເນາະ. ກະນ້ອງເພິ່ນຢຸດພັກວັນອາທິດເນາະ ໄປເຂົ້າຄຣິດ ພີ່ນ້ອງເອີຍເນາະ ໄປລວມໄປຫຍັງຫັ້ນແຫຼະເນາະ. ໂດຍ. ໄປຊະ ລາວບ່າວເດີນທາງເດີບັດນີ້ເດີ. ໂດຍ. ເດີນທາງກັບປະເດີ ອີກປະມານ 4-5 ມື້ພຸ້ນແຫຼະ ພີ່ນ້ອງ ຈັ່ງຊິໄດ້ເດີນທາງມາໃໝ່ເນາະ. ມາກະຊິຟັງເບິ່ງວ່າຊິມາກັບໃຜລອບໜ້າ ບ່າວໄລຊິມາຢູ່ບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງ. ເພາະວ່າງານເພິ່ນຢູ່ພະລານກໍບໍ່ມີແຫຼະເນາະ. ແຕ່ມາພ້ອມກັນກໍໜ້າຊິໂອເຄ ມາຜູ້ດຽວກໍບໍ່ມີໝູ່ກໍບໍ່ມ່ວນອີກ ພີ່ນ້ອງເອີຍເນາະ. ຂັບລົດຈັກກໍໄດ້ເນາະ. ໄປສະມາຍໄປແລ້ວເດີ. ໂດຍ ສະບາຍດີທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ທາງບ່າວລາວ ທາງທີມງານ ໃຫ້ຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຄົນເຈັບຢ່າໄດ້ ຄົນໄຂ້ຢ່າມີ ປາດຖະໜາສິ່ງໃດໃຫ້ມີສິ່ງນັ້ນ. ຂອບໃຈອີ່ຫຼີເດີ ທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ທັງແຂວງໃດ ທັງປະເທດໃດ ຂອບໃຈອີ່ຫຼີເດີ ຍັງເປັນຜູ້ຄອບຄົວເຮົານີ້ ທາງບ່າວລາວ ຂອບໃຈອີ່ຫຼີເດີ. ຈ້າ ໂອເຄ ພີ່ນ້ອງເອີຍເນາະ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເດີ ພີ່ນ້ອງທີ່ເປັນກຳລັງໃຈໃຫ້ເດີ ທຸກໆຄົນເລີຍເນາະ. ຝາກກົດໄລກົດແຊໃຫ້ເດີພີ່ນ້ອງເນາະ. ທີ່ສຳຄັນກໍຢ່າລືມເບິ່ງໂຄສະນາໃຫ້ເດີພີ່ນ້ອງເດີເນາະ ເພື່ອເປັນລາຍໄດ້ເລັກໆນ້ອຍໆເນາະ ເພື່ອໃຫ້ເຮົາເຮັດຄລິບຕໍ່ໄປ ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກໍກ່າວຄຳວ່າ ສະບາຍດີ ໄປນ້ອງມາຍ ໂດຍ.